ມີນ້ອງຄົນໜຶ່ງເພິ່ນຖາມ ທຳໄມຜົມກົດເຂົ້າທີ່ຕົວພັດທະນາໄມ່ໄດ້ ເພາະວ່າຈະເປັນນຳບໍ່ທັນເປີດໂໝດນັກພັດທະນາເນາະ ມີແຕ່ເຮັດຕາມນີ້ ເຂົ້າໄປທີ່ຕັ້ງຄ່ານີ້ລະ ເຮັດຕາມເລີຍ ເລື່ອນລົງມາ ຄຳວ່າກ່ຽວກັບອຸປະກອນ ເລື່ອນຂຶ້ນມາ ຂອງແອນດຣອຍມັນຊິເປັນແບບນີ້ທຸກລຸ້ນດອກ ຄ້າຍໆກັນ ເຂົ້າມາທີ່ເວີຊັນ ໝາຍເລກເວີຊັນ ຫຼື ໝາຍເລກບິວ ກົດຢ້ຳໆໆໆ ຢ້ຳໄປຫຼາຍໆເທື່ອຈົນເທົ່າມັນຂຶ້ນໃຫ້ໃສ່ລະຫັດຜ່ານພຸ້ນລະ ແບບນີ້ນະ ແບບນີ້ຖືວ່າໂອເຄ ບາດນີ້ຍ້ອນກັບ ຍ້ອນກັບອີກເທື່ອໜຶ່ງ ເຂົ້າມາທີ່ລະບົບ ແລະ ອັບເດດ ນີ້ຊິເຫັນໂຕນີ້ ຕົວເລືອກສຳລັບນັກພັດທະນາ ເຂົ້າໄປ ນີ້ມັນກໍຊິເປັນແບບນີ້ ຂຶ້ນຕິກເປີດ ນີ້ຖືວ່າໂອເຄ ເລື່ອນຫາເບິ່ງອັນໃດທີ່ວ່າຢາກປັບ ມັນປັບໄດ້ຫຼາຍຢ່າງຢູ່ນີ້ ບໍ່ວ່າຊິເປັນແກ້ໄຂຂໍ້ບົກຜ່ອງ USB ຫຼືວ່າ ADB ອີ່ຫຍັງທີ່ເຮັດຜ່ານມາແຫຼະ ຫຼືວ່າເຮັດໃຫ້ໂທລະສັບເຮົາໄວຂຶ້ນ ເລືອກແບບນີ້ ອັນໃດທີ່ວ່າມັກ ຫຼືວ່າບໍ່ມັກ ກໍສາມາດປິດເປີດໄດ້ໃນໂໝດນີ້ ຖ້າເຮັດແລ້ວ ສາມາດຍ້ອນກັບໄດ້ເລີຍ ຄັນເຮັດແລ້ວ ນີ້ຍ້ອນກັບມາແລ້ວ ໂອເຄ ຖືວ່າເຂົ້ານຳໃຊ້ແອັບສອງໂຕນີ້ໄດ້ເນາະ ນີ້ແອັບເປີດມາ ແລ້ວກໍແອັບ ນີ້ແອັບສອງໂຕນີ້ໄດ້ ຂໍອະໄພໃນສຽງລົບກວນເດີ ເພາະວ່າຢູ່ນອກ ອອກມາວຽກນອກ ອັດຢູ່ນອກພີ້ເລີຍ ສຳລັບໃຜທີ່ຍັງບໍ່ເຂົ້າໃຈລະແມ່ນເມັ້ນໄວ້ທີ່ກ້ອງຄອມເມັ້ນເລີຍເດີ ມີເວລາຊິເຂົ້າມາຕອບໃຫ້ ໂອເຄ.